ຈາງມາຄິດ ໄປໂລດ ງຸ້ມທາງອອກເນາະ. ຕາຍ ຊ່າງເປັນແທ້ນີ້ ບໍ່ມີໃຜຢາກຖາມເຂົາເລີຍບໍ່ນີ້? ເອົ້າ ແມ່ນຫຍັງນະ? ໂອ້ ຫາແຕ່ເຫັນ. ໂອ້ຍ ເມື່ອຍເດ້. ມອບສຽງຊາວບ້ານອີກແລ້ວ ບໍ່ສຽງນີ້ ໜັກໄດ໋ດູນີ້ນະ. ເອີຍ ຮັບດີກວ່ານີ້. ເອີ ເນາະ ເປັນຫຍັງເຮີ້ຍນີ້ ເນາະ. ນີ້ມັນຮື້ໄປແລ້ວອະ. ເຮັດນຳຫຼາຍຄົນ ຢູ່ຫຼາຍຄົນເຊົ່າລົດ ເຮັດນຳບໍ່ທັນແລ້ວອະ. ບໍ່ ຄຳວ່າຂອງເຂົາເດີນນີ້ ເຂົາກໍຕ້ອງຮື້ເດ້. ແມ່ນ ແມ່ນ ຄືຂອງເຮົາຊິ ຮຽບຮ້ອຍ. ບີບແກເດີພີ່ນ້ອງ ລອງເບິ່ງກ່ອນເຈົ້າຂອງກັນ. ອ້າວ ພີ່ນ້ອງເນາະ ເປີດພາບມຸມກ້ອງມາ ໂອ້ຍ ແດດແທ້ແດດວ່າ ສອງມື້ມານີ້ ເອົາຈົນວ່າແສບບີໆເລີຍພີ່ນ້ອງເນາະ ຂະໜາດວ່ານັ່ງຢູ່ໃນລົດ. ເອົາເນາະ ກະຫາກະເດີນທາງມາແຕ່ພຸ້ນແຫຼະພີ່ນ້ອງ ໄປຊື້ສາຍໄຟເນາະ ຊື້ສາຍໄຟມາໃຫ້ທາງທີມງານເບິ່ງນຳກັນນີ້ແຫຼະພີ່ນ້ອງເນາະ ແລ້ວກະພູດຄຸຍນຳກັນ ເພາະວ່າມື້ວານນີ້ໄລ່ແຕ່ດອກ ແລ້ວມື້ນີ້ໄລ່ສາຍໄຟ 70 ແມັດເນາະ ພໍດີທາງພີ່ໃຈດີເນາະ ທາງພີ່ຄົນເກົ່າທີ່ເພິ່ນຝາກມາມື້ວານນີ້ແຫຼະພີ່ນ້ອງເນາະ ມື້ນີ້ເພິ່ນຝາກມາເພີ່ມອີກ 1000 ບາດ ແລ້ວໄປຊື້ສາຍໄຟ ເບິດໄປເທົ່າໃດພີ່ນ້ອງເອີຍ ເບິ່ງກ່ອນ. ແລ້ວກໍແວະໄປຊື້ອັນລູກຕິ່ງນຳ ລູກຕິ່ງແວະໃຫ້ທາງນ້ອງດາລາ ເພາະວ່າຍັງຂາດຢູ່ມັດໜຶ່ງ ໄປແວະເຂົ້າໄປໃຫ້ແລ້ວພີ່ນ້ອງເອີຍ ແຕ່ວ່າບໍ່ຊຽງບໍ່ໄດ້ຖ່າຍຄລິບເນາະ ໃຫ້ທາງຊ່າງເພິ່ນດຳເນີນການ. ກໍນີ້ 510,000 ກີບ ຍາວນີ້ 70 ແມັດພີ່ນ້ອງເນາະ. ເອົາ ແລ້ວກະທາງອັນນ່າ ລູກຕິ່ງອັນນັ້ນກະເປັນສ່ວນອີກສ່ວນໜຶ່ງເນາະ ຂອງທາງຜູ້ໃຫຍ່ໃຈບຸນ ມັດລະ 200,000 ກີບ ໃຫ້ຮຽບຮ້ອຍແລ້ວພີ່ນ້ອງ ດຽວຈັ່ງໄປຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ນີ້ ໂອ້ຍ ຊົງຊິບໍ່ມີແນວຢູ່ແນວກິນຊຸມແຊວແລ້ວມື້ນີ້ພີ່ນ້ອງເນາະ ເພາະວ່າແຕ່ລະຄູ່ແຕ່ລະຄົນນີ້ ລ່າລອຍແລ້ວພີ່ນ້ອງເນາະ. ມື້ວານນີ້ກະສົມທົບຊື້ແນວຢູ່ແນວກິນເນຍ ພາກັນມາເຮັດກິນຢູ່ນີ້. ມື້ວານນີ້ກະຊື້ຫອຍຊ່ອຍທາງນ້ອງນ້ອຍເພິ່ນ ແລ້ວກະມາຕົ້ມກິນມື້ຄືນນີ້ພີ່ນ້ອງເນາະ. ເອົາ ແລ້ວກະອັນນີ້ພີ່ນ້ອງເນາະ ດຽວລຸ້ນເບິ່ງທາງລົດໄຟຟ້າພີ່ນ້ອງເອີຍ ລົດໄຟຟ້າ. ເພາະວ່າຕອນນີ້ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ກໍລຸ້ນວ່າຂອງທາງນ້ອງໃຈດີເນາະ ຊິມາຫຼາຍກວ່າເນາະ ຫຼືວ່າເຂດໃດເຂດໜຶ່ງເນາະ ບໍ່ຊຽງກໍບໍ່ຮູ້ແຫຼະພີ່ນ້ອງເອີຍເນາະ ເພາະວ່າຮູ້ຢູ່ ແຕ່ວ່າບໍ່ຂໍເອີ່ຍເນາະ ໃຫ້ທາງຊ່ອງທາງບໍ່ດີເພິ່ນເປັນຄົນອະທິບາຍ ແລ້ວກໍເປີດເຜີຍດີກວ່າເນາະພີ່ນ້ອງເນາະ. ແຕ່ວ່າລົດໄຟຟ້ານີ້ຢູ່ໃນເຮືອນນີ້ພີ່ນ້ອງເນາະ ດຽວໄປສ່ອງເບິ່ງສີສັນກ່ອນ ເພາະວ່າມື້ວານນີ້ກໍບໍ່ໄດ້ເຫັນເນາະພີ່ນ້ອງເນາະ ຍັງຈອດຢູ່ນີ້ຢູ່. ດຽວເອົາສາຍໄຟໄປສົມທົບໄວ້ອີກກ່ອນ ເພາະວ່າທາງຊ່າງໄຟຟ້ານີ້ຢ້ານຍັງພີ່ນ້ອງເນາະ ເພາະວ່ານີ້ເຮົາເວົ້າເລື່ອງຈ້າງເດ້ພີ່ນ້ອງ ເລື່ອງຈ້າງເນາະ ເພາະວ່າທັງຈ້າງຈັກເພິ່ນຊິເອົາເທົ່າໃດແຫຼະພີ່ນ້ອງເນາະ. ເພາະຢາກໃຫ້ເປັນຖາວອນ ເປັນສາຍຟືນສາຍໄຟນີ້ໃຫ້ເປັນຖາວອນຊະພີ່ນ້ອງ ເພາະວ່າເຮົາຢູ່ເປັນປີ. ຕອນທີແລກນີ້ຄິດວ່າຊິຊື້ເປັນແຜງໂຊລາເຊວ ແຕ່ວ່າມັນຢ້ານມັນບໍ່ທົນພີ່ນ້ອງ ໜຶ່ງມາມັນຫຼາຍມຸມຫຼາຍແຈ ເລີຍເອົາເປັນສາຍໄຟແບບນີ້ແຫຼະ ໃຫ້ມັນຖາວອນແດ່ເນາະພີ່ນ້ອງເນາະ. ອ່ະ ໄປເນາະ ດຽວພູດຄຸຍນຳກັນ. ໂອ້ ນີ້ພີ່ນ້ອງ ພາກັນເດັດສອຍຫຍັງເດ້ນີ້ເນາະ. ເອົາ ເບິ່ງກ່ອນ ຮ້ອນແຮງຢູ່ໄດ໋ອາກາດມື້ນີ້ເນາະ. ໂອ້ຍ ໃກ້ຊິສິ້ນເດືອນ ຊິສິ້ນໃຈແລ້ວໄດ໋ນີ້ພີ່ນ້ອງເນາະ. ຊ່ວງນີ້ກະວິວກະຊິລອບໆຊ້ຳ ຈັກເປັນຈັ່ງໃດ. ໂອ້ຍ ເປັນຈັ່ງໃດເດ້ເນາະ. ເອົາ ຢູ່ດີມີແຮງເດີທາງນັ້ນເດີ. ໃຊ່ ເຮົາບໍ່ມີແນວກິນບໍ່ນີ້ ມື້ນີ້? ມີແຕ່ສົມຜັກຫັ້ນແຫຼະ. ຮະ? ສົມຜັກມື້ນີ້ ໃຊ່ ສົມຜັກນະ ກິນບໍ່? ກິນໄໝ? ໂອ້ ຢາກຢູ່ເດ້ນີ້ ຫິວຢູ່ເດ້ນີ້. ເອົ້າ ມີສົມຜັກນະ ຫອມ ເນາະ. ເອີ ຕາຍ ເອົ້າ ນັ່ງບໍ່ໄດ້ນັ່ງຢູ່ຊື່ໄດ້ ຍັງເວົ້າຢູ່ມື້ຄືນນີ້ ປວດຂະໝັບມື້ຄືນນີ້ນະ ເປັນລົມ. ອັນນີ້ກໍສອຍຜັກບົວອີກ ຜັກບົວຊິໄວ້ແກງກັນວ່າຂີ້ເຫຼັກບໍ່ແລງ. ໃຜຢາກກໍມາກິນ. ໜັງບໍ່ແລງ? ເອີ ໜັງບໍ່ນຳບໍ່? ມີອັນ ບໍ່ມີ ມີໜັງມີຫຍັງໃສ່ນຳບໍ່? ໝູໃສ່ມັນຈະແຊບເດ້ ໝູຈະແຊບເດ້ ແອມ. ໂອ້ຍ ຢ່າໄປເຮັດໜັງເຄັມເພື່ອຈີ່ ເພື່ອທຸບ ເພື່ອນັ້ນເພື່ອນີ້ ເຈົ້າເຊື່ອຂ້ອຍນີ້. ມັກຫົກບົວເຮົາ. ເອີ ມັກລູກກົວໆ ໄດ໋. ມັກຫົກບົວເຮົາ ພໍໄດ້ແກງ ໃສ່ຫົວບົວແດງບໍ່? ບໍ່ນີ້ແຫຼະ. ເນາະ ເອົາໃສ່ກະດູກບໍ່? ກະດູກອ່ອນບໍ່? ກະດູກໝູອ່ອນເນາະ. ຊິອ່ອນຫຼືຊິແກ່ລະ ຂໍໃຫ້ເປັນກະດູກ. ເອີ ແມ່ນນັ້ນແຫຼະ. ຄັນວ່າຊິເອົາອ່ອນ ເອົາແກ່ ເອົານັ້ນເອົານີ້ນະ. ເອີ ແກງວ່າມັນເປັນນ້ຳນົວຊີ້ບໍ່? ແກງພໍເປັນນ້ຳນົວຊີ້ນະ. ບໍ່ຊື່ວ່າແກງກະດູກໃສ່ຜັກຂີ້ເຫຼັກ. ຕອນແລກນະວ່າຊິຊື້ໄກ່ໄປ ອັນວ່າມາອອມ ອັນໃສ່ຈັກເຄິ່ງໜຶ່ງວ່າ ຊື້ໄປສອງໂຕ ບັດວ່າຊິໃຫ້ນ້ອງຂອງມີໂຕໜຶ່ງ ວ່າຊິເອົາມາອອມໃສ່ໂຕໜຶ່ງ. ຮຽບຮ້ອຍແລ້ວ. ນ້ອງບັດວ່າ ໂອ້ຍ ບໍ່ພໍໄດ໋ອ້າຍເອີຍ ລາວວ່າ ມັນຫຼາຍຄົນ ລາວວ່າ. ບໍ່ພໍຊ້ຳເນາະ. ເປັນມວຍບໍ່ໄດ້ຕິ. ໃຫ້ລາວໄປເບິດເລີຍ ຂ້ອຍກໍໄດ້. ແລ້ວເລີຍເນາະ. ຊາວພຸ້ນແຫຼະ 200,000 ປາຍ. ເປັນຫຍັງ ຂ້ອຍໄດ້ກິນຢູ່ກັບບໍ່ພອກ. ຊີມແລ້ວ. ຊີມ. ຂ້ອຍຈົນເອມຊື່ຂ້ອຍກໍໄດ້. ເອີ ລາວວ່າຈັ່ງໃດ? ຢ້ານແຕ່ຈາງມາຄິດ. ຢ້ານແຕ່ຈາງ. ໄປໂລດ ງຸ້ມທາງອອກເນາະ. ເອີ. ຕາຍ ຊ່າງເປັນແທ້ນີ້ ບໍ່ມີໃຜຢາກຖາມເຂົາເລີຍບໍ່ນີ້? ເອົ້າ ແມ່ນຫຍັງນະ? ໂອ້ ຫາແຕ່ເຫັນ. ໂອ້ຍ ເມື່ອຍເດ. ມອບໃສ່ຊາວບ້ານອີກແລ້ວ ບໍ່ຊຽງນີ້. ໜັກໄດ໋ດູນີ້ນະ. ໜັກ. ເອີຍ ຮັບດີກວ່າດີ. ເອີ ເນາະ ແມ່ນຫຍັງເຮີ້ຍນີ້ ເນາະ. ເບິ່ງໃນແກະມັນງ່າຍ ມັນງ່າຍ ມັນຄືຫຍັງຫັ້ນນະ? ຈະວ່າມີ ຈະວ່າຊ້ອນໃນ ຈັກ ກວ່າກຳໄລຍົກໂກມິນ. ໂອ້ ກວດວ່າຫຼາຍເຕີບຂ້ອຍກະ. 70 ເນາະ. 70 ແມັດບໍ່? ໂອ້ຍ ນ້ຳໜັກ 4 ແມ່ນບໍ່? 4 ໂລ 6. 4 ໂລ 6. 4 ໂລ 6 ກຣາມບໍ່? ນີ້ເດ້ ຄວາມຍາວນີ້ເດ້. ຍາວ 70 ແມັດ. ແມັດ. ພໍຢູ່ບໍ່ເຮີ້ຍ? 70 ແມັດພຸ້ນລະ ດຶງມາເຖາະ ພວງທະລຸມານີ້ແຫຼະ ຄ່ອງໄປພຸ້ນລະ. ຕອນທີແລກນະວ່າຊິເອົາແຜງໂຊລາເຊວ ຖາມນຳບໍ່ບຸນມັນປານ ບໍ່ບຸນ ຢ້ານວ່າມັນບໍ່ຖາວອນ ກໍເລີຍ ເພາະວ່າເປັນປີແລ້ວເນາະ ຢູ່ເປັນປີ ກໍເລີຍຢາກເອົາແບບນີ້ຖາວອນ. ໃນອັນ ເພາະວ່າໄຟໂຊລາເຊວແດດຊີ້ກໍແມ່ນຖືກຕ້ອງຢູ່ ບັດຊ່ວງໜ້າຝົນ ບັດຊ່ວງໜ້າຝົນບໍ່ຮຸ່ງໄດ໋ບັດນີ້ເນາະ. ວ່າຊິວ່ານີ້ ແຮງຝົນຕົກດູຊ້ຳທັງ ນີ້ແຫຼະ ຫຍັງວະ ບໍ່ໄດ້ເດ້ເນາະ. ເອົາແບບຖາວອນເລີຍໂລດເນາະ. ໂດຍ ບໍ່ແກະຢາເນາະ. ບໍ່ແກະກະຢາ ຢາ ມີແຕ່ວ່າເພິ່ນມາເດີນໄປແລ້ວເພິ່ນແກະໂລດ. ແມ່ນແລ້ວ ໄດ້ຫຼອກໄຟແລ້ວມື້ວານນີ້ກັບ ມ້ວນລະ 510,000 ບໍ່ນີ້? 510,000 ກີບ. ຍາວ 70 ແມັດ. 570,000 ກີບ ຂອງໄທນຳ. ຜະລິດຈາກປະເທດໄທ. ແມ່ນແລ້ວ ດິງມານີ້ນະ ຊິດິງເຂົ້າມານີ້. ຈັ່ງວ່ານະ ເບິ່ງນຳກັນນີ້ແຫຼະເນາະ. ໂອ້ ສາຍນັ້ນທີ່ວ່າປະຕູໜີບຂາດໄດ້ຈັກ ໃສ ເບິ່ງໄດ້ ງອກໆ ຕິ. ເອົາໂຕນີ້ພວງໃສ່ນີ້ກ່ອນບໍ່ນີ້? ເອົາອອກມາຄືນນີ້. ບໍ່ໄດ້ມີຫຍັງໃນມືດຊິຄື ພໍຈັ່ງວ່າຢູ່ໃນເນາະ ມືດ. ຄືນຄຸຍກັບເມຍ ແລ້ວນີ້ ແຕ່ວ່າ ເມຍມືດແທ້ເນາະ. ມັນຊິເດີນໄປເນາະ. ຈັ່ງວ່ານີ້ແຫຼະ ໄປນຳພັບ ໄປເດີນໄປນຳສາຍຜະໜັງນີ້ບໍ່ ນຳຝາຜະໜັງເດີບໍ່? ໂດຍ ບໍ່ເດີນກໍແລ້ວແຕ່ເພິ່ນຊິເອົາໄປ ມາຍຸງມາຍາງກໍໄດ້ນະ ແລ້ວແຕ່ເພິ່ນນະ. ມີແຕ່ເຮົາບອກ ໂດຍ ຈຸດມັນວ່າ ແມ່ນ ເຮົາຊິເອົາດອກໄຟໄວ້ໝ່ອງໃດ. ແຕ່ວ່າໃຫ້ລົງກອງຕັກນະ ໃຫ້ມັນລົງລຽບໆ ໃຫ້ນະ ໃຫ້ມັນເປັນລະບົບ ເປັນ ໂດຍ ຮຽບຮ້ອຍແນ່ເນາະ. ໂດຍ ມັນຈັ່ງບໍ່ຍຸກບໍ່ຍ້ວຍ. ໄປໃຫ້ສ້າງໄຟ ສ້າງໄຟນີ້ເດ້ ຢູ່ຊ້າຍມືໝ່ອງຮ້ານ ໝ່ອງໂຮງແຮມຕຶກສີຟ້າເດ້. ໝ່ອງການໄຟຟ້າຢູ່ນີ້ເດີເດ້. ໂດຍ ໃຫ້ລາວມາເດີນໃຫ້ເນາະ ລາວມາເດີນໃຫ້ ລາວວ່າງຢູ່ ແຕ່ທີ່ແນ່ໆນັ້ນຍັງບໍ່ມີງົບທີ່ຈ້າງລາວນີ້ ເພາະວ່າຕອນນີ້ທາງເອື້ອຍເພິ່ນກະຊ່ອຍ ຖືວ່າ 2,000 ບາດເນາະ ເຕັມທີ່ແລ້ວພີ່ນ້ອງ. ບໍ່ມີກໍໄວ້ກ່ອນນັ້ນແຫຼະ ມີແຕ່ວ່າ ມີກໍມີແຕ່ວ່າເງິນອອກກໍຈັ່ງຄິດກັນ ເງິນອອກກໍຈັ່ງ ຖາມເພິ່ນວ່າເພິ່ນຊິຄິດເທົ່າໃດ ແລ້ວກໍເຮົາກໍ ເງິນອອກເກັບກັນ ແລ້ວຈັ່ງເອີ້ນຊ່າງເພິ່ນມາເບິ່ງເນາະ. ໂດຍ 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 ຕາມນັ້ນແຫຼະ. ເດີນສາຍໄຟຊີ້ນະ ເດີນສາຍໄຟກັບປັກໄຟ ປັກໄຟນີ້ສຳຄັນເດີ ເອົາລົງຫ້ອງ ແມ່ນ ມັນບໍ່ມີປັກ ໂດຍ ປັກໄຟສຽບນະ. ແມ່ນໆ ພໍດີແລ້ວ ສາຍຄັນມາກໍໃຫ້ລາວໄລ່ລົງປັກໄຟຈັກມຸມໃດເຈໃດເຈໜຶ່ງເລີຍເນາະ ມັນຈັ່ງສະບາຍ. ຕໍ່ໄຟ ຕໍ່ໄຟ ອັນນີ້ລົດ ພໍສາຍຟືນສາຍໄຟຢູ່ໃນພີ່ນ້ອງ ມັນນຸ່ງໆ ນ້ວຍ. ໃຫ້ກະລານມາລົງ ວ່າລາວເຮັດແລ້ວກະເວລາຄົນເຂົ້າມາຢູ່ ນີ້ມັນຮື້ໄປແລ້ວອະ ມັນເຮັດນຳຫຼາຍຄົນຢູ່ຫຼາຍຄົນເຊົ່າລົດ ເຮັດນຳບໍ່ທັນແລ້ວອະ. ບໍ່ ຄຳວ່າຂອງເຂົາເດີນນີ້ ເຂົາກໍຕ້ອງຮື້ເດ້. ແມ່ນ ແມ່ນ ຄືຂອງເຮົາຊິເດ້. ອັນນີ້ກໍຄືກັນເດ້ດຸງເອີຍ ຖ້າເຮົາບໍ່ຢູ່ເຮົາກໍຮື້ອອກຄືກັນເດ້ນີ້ ຮື້ອອກ ເຮົາຍົກຍ້າຍໄປໝ່ອງໃໝ່ ເຮົາກໍເອົາໄປຕິດໝ່ອງໃໝ່ເນາະ. ເພາະວ່າ ຊື້ເດ້ ກໍບໍ່ຕິເຂົາເນາະ. ເຈົ້າຂອງ ເຮືອນເອື້ອຍລາວ. ແມ່ນ. ເດີນເອງເນາະ. ເອີ ລາວເດີນເອງ ຕິດຫຍັງໄວ້ຮຽບຮ້ອຍ. ຂອງລາວເອງ. ເອົາອອກໄປ ເຮົາກໍເອົາ. ໃຜຊິສາມາດດື້ໄດ້ເນາະ. ມີແຕ່ວ່າຄັນຖາມວ່າ ເອື້ອຍຊິເອົາບໍ່ສາຍໄຟ ຄັນບໍ່ເອົາ ນ້ອງຊິເອົາໄດເນາະ. ເຮົາຈ່າຍເທົ່າໃດ ແມ່ນ ເທົ່າໃດ ເຮົາຊື້ເທົ່າໃດກໍບອກເພິ່ນເນາະ. ໃຫ້ໂຍນເອົາມາເປັນເງິນກໍໄດ້ເນາະ. ໂດຍ ເປັນເງິນກໍໄດ້. ບໍ່ຊັ້ນເຮົາດື້ໄປເດີ. ແມ່ນ. ເອື້ອຍຍາກ ນີ້ນັ້ນເຮົາກໍບອກເອົາເນາະ. ເຮົາຖາມກ່ອນເນາະ. ແມ່ນ. ຖ້າເພິ່ນວ່າ ເອີ ດື້ເລີຍ ເຮົາກໍເອົາເນາະ. ແມ່ນ. ກໍບໍ່ຕິ ເດ້ ເພື່ອຄວາມງ່າຍຕໍ່ຄົນທີ່ມາຢູ່ຕໍ່ທີຫຼັງນະ. ແມ່ນລະ. ມັນໄປງ່າຍພີ່ນ້ອງ ມັນເນາະ ຄືເຮົາມາຢູ່ຊີ້ ມັນໜຸ່ງໜ້ວຍ ມັນບໍ່ຊົດ ບໍ່ມີຊົດ ມັນວ່າສາຍ ໂອ້ ສາຍເບິ່ງ ໄປຊອກເບິ່ງທາງໃນນີ້ພີ່ນ້ອງເອີຍ. ໄປຊອກ ໂອ້ ເປັນເສັ້ນຊາຍຢູ່. ຍ່າງຢູ່. ແມ່ນ ບໍ່ຮຽບຮ້ອຍເນາະ. ມັນບໍ່ຮຽບຮ້ອຍ. ອັນຕະລາຍເດີໄປ. ເດີນລົງປັກສຽບຈັກມຸມໃດແຈໃດແຈໜຶ່ງກໍໄດ້. ໂອ້ຍ ນັ້ນໃຫ້ລາວມາເບິ່ງ ໃຫ້ລາວໄລ່ເບິ່ງວ່າຊິເທົ່າໃດເນາະ. ດຽວລົງມຸມໃດ ປັກສຽບຊື່ໆ. ກະວ່າມັນໃກ້ ເລີຍແລ້ວໃຫ້ລາວມາເຮັດກັບໂຕນີ້ເນາະ ທີດຽວເລີຍ. ໃກ້ເລີຍ. ກໍມີຕູ້ຢອກຕູ້ເຢັນມາສຽບປັກແຊ່ແລ້ວເນາະ. ບໍ່ໄດ້ກິນນ້ຳດອກນ້ຳເຢັນ ແຊ່ສົມຜັກສົມຫຍັງນີ້ແຫຼະນີ້. ກິນແມ. ໂອ້ ຮຽບຮ້ອຍແລ້ວບໍ່ນີ້? ໂອ້ ແຕ່ກໍ ອັນລຸງຄັ້ນບໍ່ນີ້? ແມ່ນໆ ສົມຄັກໆ. ອໍ ລອງແມ່. ແຕ່ວ່າມັນຫຍາບ. ຫຶ? ແຕ່ວ່າມັນຫຍາບ. ຫຍາບ ເນາະ ໝໍນັ້ນຫຍາບໂພດເນາະ. ເພາະມັນຜັກນີ້ມັນຫຍາບ. ມັນບໍ່ຜັກນີ້. ຜັກເຖົ້າ. ຜັກເຖົ້າບໍ່? ຜູ້ເຖົ້າຜູ້ໂອ້ເນາະ. ໃຄດອກ ລາວຄັ້ນກັບ ລາວບໍ່ໄດ້ຄ້ຽວກັບໝາກ. ເອີ. ໂອ້ ເນາະ. ຄ້ຽວເຈົ້າກໍກິນ ບໍ່ກິນ. ຄ້ຽວເຈົ້າກໍກິນ ບໍ່ກິນ ເຊື່ອຂ້ອຍນີ້. ມາບ້ອງນີ້. ໂອ້ຍ ແມ່ນແລ້ວນັ້ນນະ. ເອີ ເບິ່ງນັ່ງນີ້ຈັກໜ້ອຍກ່ອນຊະພີ່ນ້ອງເອີຍ. ເຂົ້າກິນນ້ຳກ່ອນ. ອັນ ພາກັນກິນແລ້ວເຂົ້າເນາະ. ແຕ່ວ່າເຮັດຜັກເຮັດໝີ່ແຫຼະ ຜູ້ໃດຈະປະກອບສ່ວນເດີ ມື້ແລງເດີ. ເອີຍ ມີຫຍັງແດ່ເນາະ ໂຕນີ້ໄດ້ນີ້ແນ່ ສະດຸງ ໄດ້ຢູ່ໄດ້ກິນເນາະ. ໂອ້ ພີ່ນ້ອງເອີຍ ກະດູກໝູຈັກ 2 ໂລ. ຄັນໃຜມັກກິນກະດູກກະຈັກ 2 ໂລຊະໄປ ມັນຈັ່ງນົວ ນົວນະດຶກມາ. ໂດຍ ນີ້ແຫຼະເນາະ. ໂດຍ ເຮັດໃຫ້ກິນ ຊື້ມາກະຖ່າຍຄລິບຖ່າຍຫຍັງ ເພື່ອໄດ້ກະດູກຄືນກະຖ່າຍເອົາເນາະ ບໍ່ຕູເນາະ. ລຸງຊິເຮັດໃຫ້ກິນເນາະ ວ່າໄດ້ແລ້ວ ອັນຜັກນະ ລຸງໄປດຶງເອົາມື້ເຊົ້ານີ້. ເຫັນນ້ອງເພິ່ນເວົ້າສູ່ຟັງຢູ່. ໂດຍ. ເອີ ໃຊ່ເອີຍ ໃຊ່ນະ ຄືມີແຕ່ນ້ຳແທ້. ໃນ ໝໍ້ ໝໍ້ເຕັມຍະຢູ່. ໂດຍ ໃນໝໍ້ຫຼາຍ. ເທອອກໄດ້ນ້ຳເນາະ. ຜັກໃຈເຊໂປນ. ແຕ່ວ່າໃຫ້ນີ້ ນ້ຳສົມຜັກນີ້ ເກັບໄວ້ໄດ້ ເກັບໄວ້ຊິຕົ້ມໄກ່. ໂອ້ ສຸດຍອດເລີຍແຫຼະ. ນີ້ໄດ້. ແມ່ນ. ໂອ້ ເວົ້າຊິຫາເງິນຊື້ໄກ່ມາຕົ້ມກໍບໍ່ມີອີກແລ້ວບັດນີ້. ຂ້າມຕະຫຼາດ. ໂອ້ ຜັກໃຈເຊໂປນ. ມັນຫຍັງ ເວົ້າຫຍັງ? ຜັກກາເຟ. ເປີດໃໝ່. ຢູ່ພຸ້ນຢູ່ ຢູ່ພຸ້ນຢູ່ ຢູ່ພຸ້ນ. ຈັກໜ້ອຍຂ້ອຍຊິຮຸບມັນວ່າລົດຖີບໄປໃຫ້ນ້ອງແຕງກິນແລ້ວຊະ. ເອີ ຄືວ່າຢູ່ໃນນີ້ບໍ່? ລາວເລີຍຕິ ເຂົາໂລດຢາກຂີ່ໄປ ຊິເປັນຊິຕາຍເລີຍນີ້. ເພິ່ນຍັງບໍ່ໄປຢູ່. ໃສເວົ້າແມ່ນບໍ່ ຂອງນ້ອງເພິ່ນອາດຈະວ່າຢູ່ໃນພຸ້ນບໍ່ຈັກ ຄືຍິນໄປແລ້ວ ຄືວ່າຢູ່ໃນຕາດສະແລນພຸ້ນ. ບອກແລ້ວ ບອກນ້ອງເພິ່ນຮຽບຮ້ອຍ ໃກ້ບໍ່ໄກວະ. ເອີ ຕ້ອງຂ້າມທາງ ຂ້ອຍບອກດີໆ ຕ້ອງຂ້າມທາງ. ຫຼາຍຄັກປະຕິບັດ. ເອີ ຄືເກົ່າຫັ້ນແຫຼະ. ເພິ່ນເຮັດແນວໃດເພິ່ນກໍແຕກຢູ່ແລ້ວນັ້ນນະ. ໂອ້ ແນວມັນແຫຼະບໍ່ເນາະ ຄົນເໝາະກັບຄົນບໍ່ອັນນີ້. ແຕກຄົບເລີຍນັ້ນນະ. ເອີ ເນາະ. ໂອ້ ແຊບ. ເຄີຍກິນອັນນັ້ນເດີ ກັດບັກພິກໃສ່ນ້ຳນັ້ນບໍ່ຊຽງ ເນາະ. ກິນແລ້ວຕົ້ມໄກ່ ອົບໄກ່ເນາະ. ແມ່ນ ອົບໄກ່ວ່າ ອີ່ມລະ. ໃຊ້ເບິດແລ້ວບໍ່ອົບໄກ່? ເພື່ອນນ້ອງນັ້ນເດ້. ອໍ ນ້ອງຂອງມີ ມັນຍອມໃຫ້ກິນ. ເຫັນວ່າຊັ້ນ ເຜັດເດ້ ຕົວຊິຕາຍກໍບໍ່ບຸນ ເນາະ. ໃຊ້ອັນນັ້ນເດ້ ຍັງວ່າຈາມພິກຢູ່ ບໍ່ໄລ່ເດ້. ປາດ ໄປທາງໃດນັ້ນກໍໄດ້ ຫາເລາະ ບໍ່ເຫັນໄດ້ຢູ່ ຫາຫຼິ້ນຫາທ່ຽວແລ້ວລະວະ ໄວແລ້ວວະ. ມັນຮ້ອນ ມັນຮ້ອນ. ເອົາເຂົ້າເຢັນບໍ່ພີ່ນ້ອງ? ບໍ່ ບໍ່ກິນນີ້ເອົາແທ້. ເອົາ ມັນມີຢູ່ເຂົ້າເຢັນ ໄລ່ລາວກໍພຸ້ນນະ ຖ່າຍງານພຸ້ນນະ ລາວຂີ່ລົດຈັກເດ້ ໄປຂີ່ລົດໃຫຍ່ ສາມຄົນ. ບໍ່ດີຍັງບໍ່ທັນອອກມາເນາະ ບໍ່ດີກໍເນາະ. ຍັງຢູ່ເຊໂປນຢູ່ ຢູ່ເຊໂປນຢູ່ເນາະ. ຄ່ຳແລງໆພຸ້ນແຫຼະລາວກໍໄດ້. ເກົ່າເນາະ. ໂອ້ ລົງກ່ອນເດີ. ໃຊ່ ຢ່າເວົ້າຊັ້ນກວ່ານະ. ເອີ ນີ້ໄດ້ເວລາແລ້ວນີ້. ເອີ ໃຫ້ ໂອ້ ຂຶ້ນຢູ່ກະ. ເມືອງ ເຮັດແທ້. ປ່ອຍຂ້ອຍຊະ. ເອົ້າ ມີຊັອດບໍ່? ມັນກໍຊູເຈົ້າບໍ່ໄດ້ແລ້ວ. ຂ້ອຍເບິດສອງຄົນ ຂ້ອຍເບິດສອງເສນສີ່ໂລດ ຂ້ອຍຍັງບໍ່ທັນໄດ້ລົງຢູ່ ເຈົ້າໂຕນກິນເຂົ້າແຊວແຊວລົງວ່າ ໄກ່ຍັງບໍ່ທັນມອບ ຍັງບໍ່ທັນໄດ້ລົງ. ບໍ່ ຂ້ອຍກຳລັງນັ່ງກິນເຂົ້າອີກ ຫາກະເຫັນຍື່ນໄກ່ໃຫ້ແດ່. ອັນນີ້ກິນແລ້ວ ອັນນີ້ກິນແລ້ວ ບັນຫາກໍຍື່ນໄກ່ ເອົາໄກ່ນີ້ຫົວ. ຊ່ວງນີ້ຍອມແລ້ວ ຊ່ວງນີ້ ໂອ້ຍ ລອບແຮງຊ່ວງນີ້ ມື້ນີ້ຍັງໜັກ ມື້ນີ້ຍັງໜັກແຮງບິວມື້ນີ້. ໂອ້ ບໍ່ໄຫວ ເມື່ອຍແລ້ວພີ່ນ້ອງເອີຍ. ນອນເຮືອນກ່ອນ. ໃສ່ຄອນເທັນບໍ່? ພໍໃສ່ນະ. ເອີ ພໍບໍ່? ເອີ ປົດກ່ອນ ປົດກ່ອນບໍ່ເອີຍ. ໄອ້ທີ່ ແຕ່ຂ້ອຍບໍ່ໄດ້ເອົາໃບອ່ອນມັນມາປານໃດນະ. ບໍ່ແລ້ວ. ອ່ະ ບັນທຶກໄປແລ້ວ. ມັນແຊບ ມັນຫຍັງ ມັນຫຼຸດໄປແລ້ວເຈົ້າ. ໄປແລ້ວບໍ່? ໄປນີ້ບັນທຶກໄປ. ເອົາໄວ້ເນາະ. ຫຼາຍຄົນກໍໄວ້. ໂອ້ຍ ພີ່ນ້ອງ ພີ່ນ້ອງເອີຍ. ຍັງບໍ່ຮອດ 2 ຊົ່ວໂມງຍັງ. ຢ່າ ຢ່າ ເພິ່ນຊູຂຶ້ນນີ້ ຊູຂຶ້ນເນາະ. ເອີ ຫຼາຍຫຼັງເນາະ. ດຽວ ອັນວ່າຕັກເອົາໄວ້ບໍ່ຊຽງ. ບໍ່ ພໍແລ້ວລຸງເອີຍ ໄປລະ. ຕັກເອົາໄວ້ ຊິໄປເຊເສື້ອຜ້າໄວ້ກ່ອນ. ເອົາລະ ເອົາລະ. ຊັກແວ້ ຊັກແວ້ ໄປຊັກແວ້ຂ້ອຍ. ໃຊ້ອັນປະທານນະ. ຂ້ອຍຍັງບໍ່ໄດ້ຍ່ອງ. ໄດ້ແລ້ວວະ ໄປເອົາສາຍໄຟເຂົ້າໄປໃນກ່ອນ. ຍັງບໍ່ໄດ້ຍ່ອງຢູ່ຂ້ອຍນະ ຂ້ອຍເຈັບຫົວຕຶກໆຢູ່. ໄປ ເອົາສາຍໄຟເຂົ້າໄປໄວ້ໃນກ່ອນ. ກັ້ນໂຄສະນາກ່ອນ. ໝູ່ລົງຄລິບເນາະ ລອບຊ່ຳຊ່ວງນີ້ກະ ເອີ ເບິ່ງໄດ້ລະເບີດໄດ້ຫະ. ໄປຖ່າຍຄລິບກໍຮ້ອນພໍແຮງ. ໄປຕາກແດດຊິ ບໍ່ມີເສື້ອຜ້າໃສ່ແລ້ວພີ່ນ້ອງເອີຍ ຊັກເສື້ອຜ້າກ່ອນ. ບໍ່ມີນັ່ງພີ່ນ້ອງ ມັນກະລະມັງຂ້ອຍກໍຊື້ມາເດ້. ໃຊ້ຂີ້ເຫຼັກນະລຸງ. ເຕີບຢູ່ ຄັນມີກະດູກໝູມາເມືອດມາຫຍັງໃສ່ ໂອ້ ແຊບໄດ໋. ເດັດຢູ່ໃສນີ້ນະ? ເດັດຢູ່ເຮືອນນ້ອງ ອັນວ່ານາ ອັນໄຮ່ນ້ອງກອງ ຂອງມີ. ໂອ້ ເອີ ບໍ່ຍາວ ເອົາມະຂາມມາໄວ້ໃສ່ອັນນີ້ເດີ ແກງຂີ້ເຫຼັກນີ້ເດີ. ມະຂາມມີແຕ່ຕ້ອງໃສ່ເດ້ພີ່ນ້ອງເອີຍ ໃສ່ມະຂາມ. ປ່ຽວເນາະ. ໂອ້ ໝາກກ້ວຍເນາະ. ໂດຍ. ສຸກເນາະ ກໍບໍ່ທັນເນາະ. ໂອ້ ບັກດາວຂ້ອຍບໍ່ຈັກຊະ ແຊວໆຢູ່ນີ້ບໍ່? ສະມາຊິກໃໝ່ບໍ່? ໂດຍ ສະມາຊິກໃໝ່ ພຸ້ນດາວ. ໃຊ່ນະ. ຈັກບໍ່ຮູ້. ແມ່ນຫຍັງນະ? ຈັກວ່າ. ໃຊ່ ແມ່ຍຸງ ຍຸງໃຜຍຸງ ຍຸງ ຍຸງ ຈັງວ່າເດີ. ຜົມບໍ່ໄດ້ຕົກໃຈແທ້. ສົ່ງຂອງຄົນຜູ້ດຽວບໍ່? ເອີ ໄປ ເອົານັ້ນມາ ເຮົາເຂົ້າມາເບິ່ງອັນນີ້ກ່ອນ ມາໃຫ້ພີ່ໃຫ້ນ້ອງເບິ່ງນຳກັນອີກຮອບໜຶ່ງກ່ອນ ສະຖານທີ່ໝ່ອງຕົ້ນໝ່ອງເສົາ ໝ່ອງນີ້ແຫຼະ ສາຍຟືນສາຍໄຟຫັ້ນລະ. ເອີ ເຫັນວ່າເວົ້າເອົາ ນີ້ແຫຼະພີ່ນ້ອງເອີຍ ສາຍຕົວນີ້ເນາະ ມັນຫຍັງມັນຄືເປັນຢູ່ນີ້ນີ້ເນາະ. ໂອ້ ໂຫດແລ້ວນີ້ບໍ່? ເອີ ໃຊ້ອັນຫຼອກມັນຢູ່ໃສ ໃສພໍ່ບຸນເມື່ອວານນີ້? ອັນນີ້ແຫຼະ. ເອົາໄວ້ພຸ້ນໄປຍັງ ຢ້ານວ່າເຄື່ອງຂອງມາຍັງ ໄວ້ຫ້ອງນະ ຢ້ານມັນແຕກມັນຫຍັງໄດ້ ລໍໃຫ້ ຕົວນີ້ກໍມີແຕ່ອະນຸມັດໃຫ້ ຖ້າມີນັ້ນກໍຈັ່ງໃຫ້ຊ່າງເພິ່ນມາເບິ່ງບັດນີ້ ວ່າໃຫ້ທາງເຈົ້າຂອງຮ້ານເພິ່ນເຮັດ ອັນເຈົ້າຂອງເຮືອນເພິ່ນບັດເພິ່ນບໍ່ເຮັດໃຫ້ ຈັກຊິໄປແນວໃດເນາະ ນີ້ກໍເບິ່ງແດ່. ໂອ້ ໃສ່ປັກໄຟນີ້ຢູ່ນີ້ຊະເນາະ ໂຕໜຶ່ງເນາະ. ເພາະວ່າຄົນມານັ່ງຫຼິ້ນຢູ່ນີ້ປັກໜຶ່ງ ປັກສຽບຢູ່ນີ້ໂຕໜຶ່ງ ກັບມັນຊັ້ນກໍແຈນີ້ອີກແຈໜຶ່ງໂຕໜຶ່ງ ລົງຈັກສອງຈຸດກໍໄດ້. ອັນນີ້ມີໄຟຢູ່ບໍ່ເອີຍ? ມີໄດ໋ ບໍ່ບຸນເອີຍ ບໍ່ເຮັດໄດ໋. ເປີດນ້ຳກິນໄວ້ເຮີ້ຍ. ເອີ ລຸງເປີດນ້ຳກິນໄວ້ບໍ່? ມີໄຟເດ້ ມີບໍ່? ຄືບໍ່ຂຽນເນາະ. ເບິ່ງໄດ້ ເອົາຫັກຂຶ້ນເດ້ ໄຟຍັງແລ່ນຢູ່ເດ້ນີ້. ໂອ້ ນີ້ແຫຼະເນາະ ດຶງລົງມານີ້ເປັນລະບຽບຮຽບຮ້ອຍແດ່ຈັກໜ່ອຍ. ກາງເຕັນພີ້ແຫຼະພີ່ນ້ອງເອີຍ ຄືຊິຮ້ອນມື້ນີ້. ໄປ ແລ້ວເອົາໄປໄວ້ໃນກ່ອນໂຕນີ້ນີ້ ເງິນເປັນຊິແຕກມາຫຍັງ. ໂອ້ ນີ້ເດ້ພີ່ນ້ອງເອີຍ ຮຽບຮ້ອຍ. ບີບແກເດີພີ່ນ້ອງ ລອງເບິ່ງກ່ອນເຈົ້າຂອງກັນ. ດີນີ້. ເອົາ ແລະເນາະ ລຸ້ນຊົມເບິ່ງນຳກັນພີ່ນ້ອງເອີຍ ວ່າຊິເປັນຂອງນ້ອງຄົນໃດ. ນຳກັນເນາະ ສີດຳ. ໄປເນາະ ລາພີ່ລານ້ອງກ່ອນຊະ. ໂອ້ຍ ພີ່ນ້ອງເອີຍ ຈັ່ງວ່ານຳກັນ ດຽວຈັ່ງໄປວຽກໄປງານຕໍ່ອີກ ຈັກຊິພາກັນໄປທາງໃດເນາະ. ມັນແດດຮ້ອນເອົ້າ ຊ່ວງເຢັນໆ ຈັກໜ່ອຍກ່ອນ. ອອກເລີຍບໍ່? ມາຊິແກງຂີ້ເຫຼັກກ່ອນ. ແກງຂີ້ເຫຼັກ ໄປທາງໃດເຮົາ ພຸ້ນບໍ່? ຈັກວ່າແລ້ວ ເຈົ້າໄປໄດ້ເຈົ້າ. ໂອ້ຍ ຢາກລຸ້ນນີ້ແຫຼະນີ້ ຢາກຕາມນີ້ແຫຼະ ລົດນີ້ຍັງບໍ່ມາຢູ່ ເບົາດີກະ ອັນດຽວກັນນະ. ຂ້ອຍກໍຍັງຖ້າລາວຢູ່ ຍັງເຫັນຢູ່ນີ້ ນີ້ ບໍ່ເຈັບນີ້. ເພາະຢາກເຫັນນັ້ນ ຜູ້ໂສມໜ້າ ຜູ້ເພິ່ນໂຊກດີ ເພິ່ນຊິເປັນແບບໃດຫັ້ນນະ. ວ່ານີ້ໃດ ເພາະເຮົາກໍລຸ້ນຄືກັນ. ໄປຊະເນາະພີ່ນ້ອງ ລຸ້ນຊົມຕິດຕາມເບິ່ງນຳກັນເນາະ. ມື້ນີ້ກະມາເອົາສາຍໄຟມາມອບໄວ້ໃນເຮືອນນີ້ກ່ອນ ແລ້ວກະລໍທາງເບິ່ງຊ່າງບາດນີ້ພີ່ນ້ອງເນາະ ອະນຸມັດ. ແຕ່ວ່ານັ້ນກະເງິນອອກເງິນຫຍັງ ຈັ່ງພາກັນພູດຄຸຍນຳກັນ ໃຫ້ຊ່າງເພິ່ນມາຕິດຕັ້ງເດີນສາຍໃຫ້ວ່າເພິ່ນຊິເອົາເທົ່າໃດ. ນີ້ກະທາງພີ່ເພິ່ນຊ່ອຍນີ້ກະ ໂອ້ ພີ່ນ້ອງເອີຍເນາະ ເກືອບ 2,000 ບາດເລີຍ. 510,000 ກີບເນາະ ກໍຍັງເຫຼືອຢູ່ພີ່ນ້ອງ ຍັງເຫຼືອຢູ່. ແຕ່ວ່າທາງພີ່ເພິ່ນວ່າໃຫ້ບໍ່ຊຽງຫັກໄວ້ເຕີມນ້ຳມັນແດ່ເດີ ບໍ່ຊຽງ ວ່າຊັ້ນ. ກໍເລີຍວ່າ ແຕ່ວ່າມື້ວານນີ້ບໍ່ຊຽງເງິນຊື້ເກີນໄປ ມື້ວານນີ້ກໍ ມັນກໍຊ່ຳ 2,000 ແຫຼະພີ່ນ້ອງ ຄັນຊິເວົ້າກໍທາງພີ່ເພິ່ນຊ່ອຍ. ເອົາເນາະ ລໍເບິ່ງລໍຊົມຕິດຕາມເບິ່ງນຳກັນພີ່ນ້ອງ ວ່າຊິເປັນມາຈັ່ງໃດເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ. ໂອ້ ຕຳບັກຫຸ່ງເນາະ ແຊບຈັກນີ້.